ລ່າສຸດເຄືອຂ່າຍໄທບໍ່ໃຫ້ຄົນລາວໃຊ້ງານອິນເຕີເນັດຂອງປະເທດໄທແລ້ວພີ່ນ້ອງເອີຍ. ກ່ອນອື່ນກໍກາບສະບາຍດີພີ່ນ້ອງເບິດທຸກຄົນເນາະ, ສະບາຍດີກັບຄົນທີ່ເຮັດກະເສດເນາະ. ຄືຂ້ອຍກະເຮັດຊ່ອງນີ້ແຫຼະພີ່ນ້ອງເນາະ, ສ່ວນຫຼາຍຂ້ອຍຈະເຮັດເປັນເພຈຫຼາຍກວ່າເນາະ, ສຳລັບຊ່ອງຢູທູບກະຈະບໍ່ໄດ້ຄ່ອຍຖະໜັດປານໃດຫັ້ນນະເນາະ. ກະຄືມີເລື່ອງຢູ່ວ່າເນາະ, ບ້ານຂ້ອຍມັນກະຢູ່ບ້ານນອກ ຫຼືເວົ້າງ່າຍກະຢູ່ເຂດນອກເມືອງຊານເມືອງພີ້ເນາະ. ແຕ່ກ່ອນຫັ້ນນະ ຂ້ອຍຈະໃຊ້ເປັນອິນເຕີເນັດໄທເນາະ, ເພາະວ່າຂ້ອຍຢູ່ຕິດກັບແຄມຂອງນະ. ຖ້າໃຊ້ອິນເຕີເນັດລາວກໍຄືບໍ່ສາມາດໃຊ້ງານໄດ້ເລີຍ ເພາະວ່າມັນຊ້ານະ, ມັນຂຶ້ນແຄ່ 2G ເນາະ. ກໍເລີຍເຮົາໂຊກດີທີ່ຢູ່ຕິດກັບແຄມຂອງເນາະ, ກໍເລີຍໃຊ້ເຄືອຂ່າຍໄທມາຕະຫຼອດເນາະ. ແຕ່ພໍປະມານຫວ່າງອາທິດຫຼັງນີ້ແຫຼະເນາະ ຄືເຄືອຂ່າຍໄທກໍບໍ່ສາມາດໃຊ້ງານໄດ້, ກໍເລີຍໂທໄປຖາມສູນເນາະ, ໂທໄປຖາມສູນ AIS ນັ້ນແຫຼະ, ເພາະວ່າໃຊ້ວັນທູຄໍ AIS ເນາະພີ່ນ້ອງ. ກໍເລີຍໂທໄປຫາສູນ, ສູນເພິ່ນຖາມວ່າຢູ່ຈັງຫວັດໃດ, ກໍເລີຍແຈ້ງໄປວ່າ ຢູ່ຈັງຫວັດນະຄອນພະນົມເນາະ. ແຕ່ທາງສູນເພິ່ນແຈ້ງມາວ່າ ລູກຄ້າໃຊ້ງານຢູ່ນະ ມັນບໍ່ໄດ້ຢູ່ໃນເຂດສີຟ້າຫັ້ນນະ, ມັນຢູ່ນອກເຂດສີຟ້າໄປແລ້ວ. ກໍຄືເຮົາເປັນຄົນລາວຫັ້ນນະ ທີ່ໃຊ້ເຄືອຂ່າຍອິນເຕີເນັດໄທເນາະ. ເພິ່ນກໍເລີຍບອກວ່າ ທຸກມື້ນີ້ເຮົາຈະຈຳກັດອິນເຕີເນັດ ກໍຄືມັນຈະມີຂອບເຂດສີຟ້າເນາະ, ສຳລັບຄົນທີ່ຢູ່ນອກເຂດສີຟ້າ ກໍຄືຈະໃຊ້ງານໄດ້ແຕ່ 2G ເນາະ. ທຸກມື້ນີ້ກໍເລີຍ ອິນເຕີເນັດຢູ່ລາວກໍເລີຍຊ້າແຮງ, ເລີຍບໍ່ຮູ້ຈັກຊິເຮັດຈັ່ງໃດແລ້ວພີ່ນ້ອງເອີຍເນາະ. ໃຊ້ຊິມລາວກໍຊ້າ, ປ່ຽນເປັນເຄືອຂ່າຍໄທກໍຊ້າຄືກັນ. ທຸກມື້ນີ້ກໍເລີຍບໍ່ຮູ້ຈັກທາງອອກທາງເຂົ້າວ່າຊິໃຊ້ອິນເຕີເນັດລາວ ຫຼືວ່າອິນເຕີເນັດໄທດີ, ຄືມັນຊ້າທັງສອງຫັ້ນນະ. ແຕ່ຖ້າເຮົາຢູ່ແຄມຂອງແມ່ນບໍ່, ແຕ່ຖ້າເຮົາລົງໄປແຄມຂອງອີ່ຫຼີ ມັນກໍຈະໄວຢູ່ໃດ໋, ແບບເຮົາລົງໄປຢູ່ຕິດກັບນ້ຳຂອງເລີຍຫັ້ນນະເນາະ, ເຮົາອັບໂຫຼດວິດີໂອມັນກໍໄວຢູ່. ແຕ່ຖ້າເຮົາຍ່າງຂຶ້ນມາໜ້ອຍໜຶ່ງຫັ້ນນະ ສັນຍານມັນຈະດຣອບລົງແລ້ວເນາະ. ໃຊ້ອິນເຕີເນັດຢູ່ບ້ານເຮົານະເນາະ, ສະໝັກ 10,000 ກີບ ກໍປະມານ 20 ບາດນີ້ນະ, ມັນໃຊ້ງານໄດ້ປະມານ 2 ມື້. ສຳລັບຂ້ອຍກໍຄືປະມານມື້ໜຶ່ງ ເພາະວ່າຂ້ອຍຕ້ອງໄດ້ອັບວິດີໂອລົງເພຈທຸກມື້ນະ. ແຕ່ວ່າຖ້າໃຊ້ເປັນເຄືອຂ່າຍໄທ ຂ້ອຍກໍຈະໃຊ້ເປັນລາຍເດືອນເນາະ, ກໍຄືເປັນເດືອນລະ 350 ບາດເນາະ. ແລ້ວກໍສະໝັກ ຄືເນັດມັນຊ້ານະ ກໍເລີຍສະໝັກໃໝ່ເປັນ 399 ບາດ. ແຕ່ວ່າທຸກມື້ນີ້ກໍຄືສະໝັກໄປແລ້ວກໍເສຍເງິນລ້າໆ ເພາະວ່າຕອນນີ້ຢູ່ໄທເພິ່ນຈຳກັດອິນເຕີເນັດແລ້ວພີ່ນ້ອງ. ນີ້ແຫຼະ ຢູ່ລາວເຮັດອີ່ຫຍັງກໍຍາກໄປເບິດເນາະ, ແມ້ແຕ່ອິນເຕີເນັດຊິໃຊ້ງານກໍຍັງທັງຍາກພີ່ນ້ອງເອີຍ, ຢູ່ບ້ານເຮົາຫັ້ນນະ.